ເລີ່ມຂຸດແລ້ວພີ່ນ້ອງ. ຫາຫຼັກກ່ອນ ແລ້ວຕີອັນນະຜູ້ພີ່ເດີ ໃຫ້ເບີໃຫ້ເອົາຫຼັກມາ. ຟັງ ມາຫຼັກເດີເບີ. ນີ້ພີ່ນ້ອງເອີຍ ຫຼັກແລກເລີຍພີ່ນ້ອງເອີຍ. ຄື 16 ແມັດນະພີ່ນ້ອງ ຄວາມຍາວ. ຄວາມກວ້າງນີ້ 15 ເນາະ ບໍ່ພໍເນາະ. 10 ແມັດ. ໂອເຄ ພໍ່ເຖົ້າ ຂຸດໄວ້ນີ້ກ່ອນກໍໄດ້ ດຽວມັນແທກໄປ. ໄປເບິ່ງໃຫ້ຄ່າວໆກ່ອນເນາະ. ໂອ້ 15 15 ບໍ່? 15 ໜ້າທາງ 15 ໜ້າທາງ 15. ໂອ້ ກໍຄືໜ້າທາງ 15. ພີ່ນ້ອງເອີຍ ກວ້າງເຕີບເນາະ ບໍ່ພໍເນາະ. ໂອ້ ກວ້າງເຕີບນະ. ນີ້ພີ່ນ້ອງ ເອົາມາອີກຫຼັກໜຶ່ງ ນີ້ໆ ເບີຍໆ ເດ້ ເຫັນບໍ່? ນີ້ໆໆ ນັ້ນແຫຼະ. ໂດຍ ໂດຍ 20 ເປັນຕາ ເນາະ ນີ້ເນາະ ໂດຍ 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 ອັນນີ້ 500,000 ເດີ ໂດຍ ນີ້ແຫຼະ ໂດຍ ເອົາ ພີ່ນ້ອງເອີຍ ໃສ່ທາເບີຍແບບນີ້. ໄປອີກວັນໜຶ່ງ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ທີ່ຮັບຊົມບ່າວຫຼ້າຢູ່ເນາະ. ທັກທາຍສະບາຍດີພໍ່ໆແມ່ໆ ຢູ່ທາງເມືອງນອກເມືອງນາ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່. ມື້ນີ້ກໍເປັນຂ່າວດີເນາະ ເອົາເວີຍ ຂ່າວດີເລື່ອງຫຍັງຮູ້ບໍ່? ເອົ້າ ກະເຮົາຊິຊື້ດິນເດ້ມື້ນີ້ ຂ່າວດີເນາະ. ໂດຍ ຂ່າວດີ ດີໃຈບໍ່? ໂດຍ ອັນເປັນຂ່າວດີພີ່ນ້ອງເອີຍ ຊິໄດ້ດິນແຫຼະເນາະ. ກະມື້ນີ້ເຮົາກໍຊິໄດ້ ອັນທຳພາລະກິດ ອັນຊື້ດິນໃຫ້ທາງອາເບີຍພີ່ນ້ອງເອີຍ ກໍຈະໄດ້ມີທີ່ຢູ່ເປັນຫຼັກແຫຼ່ງ ດີໃຈເນາະ. ເຮົາບໍ່ຕ້ອງໄປ ອັນເລ່ລ່ອນອີກແລ້ວບາດນີ້. ທີ່ຜ່ານມາມັນກະຍາກພີ່ນ້ອງເອີຍ ຍາກລຳບາກຫຼາຍໆຢ່າງ ທັງອັນ ທາງອຳນາດການປົກຄອງ ອັນບ່ອນທີ່ເຮົາຈະຊື້ດິນນີ້ ມັນກະ ເພິ່ນກະບອກ ຄາວຽກພີ່ນ້ອງເອີຍ ຄາວຽກຄາງານເປັນຫຼາຍໆມື້ຫຼາຍໆວັນເນາະ. ໂດຍທາງບ່າວຫຼ້າກັບ ອັນອາເບີຍກະຈະເປັນ ກະສະວ່າວຽກພີ່ນ້ອງເອີຍ ພາເພິ່ນໄປເຮັດບຸນເຮັດທານພີ່ນ້ອງເອີຍ. ມັນເປັນຈຸດປະສົງຂອງຜູ້ໃຫຍ່ເນາະ ຢ່າໂກດ ຢ່າຄຽດ ຢ່າຮ້າຍກັນເດີພີ່ນ້ອງເອີຍ ເບິ່ງແຍງກັນພີ່ນ້ອງເອີຍ. ຈັ່ງໃດກະ ເຮົາກະພະຍາຍາມເຕັມທີ່ແລ້ວພີ່ນ້ອງເອີຍ ຢາກໃຫ້ທາງອານ້ອງອາເບີຍເພິ່ນໄດ້ດິນເນາະ. ຈັ່ງໃດກະຢ່າພີ່ນ້ອງເອີຍ ເປັນກຳລັງໃຈໃຫ້ຄືເກົ່າພີ່ນ້ອງເອີຍ ສູ້ຕໍ່ໄປ ທາງບ່າວຫຼ້າກັບອາເບີຍເນາະ ສູ້ເນາະ. ໂດຍ ກະມື້ນີ້ກະກະຈະແຈ້ງແລ້ວ ຖືວ່າດິນນີ້ໄດ້ 100% ແລ້ວເນາະ. ໂດຍ ໂດຍ ເອົ້າ ຈັ່ງໃດກະຢ່າເນາະພີ່ນ້ອງເອີຍ ກ່ອນອື່ນເບິດກະຂອບພະຄຸນ ຫຼືວ່າຂອບໃຈມາ ຂອບບຸນຂອບຄຸນເນາະ ມາຍັງແມ່ຈາກອັນ USA ພີ່ນ້ອງເອີຍ ທີ່ວ່າເພິ່ນອອກທຶນສົມທົບມາກ່ອນພີ່ນ້ອງເອີຍ ເປັນຈຳນວນເງິນຢູ່ 500 ໂດລາພີ່ນ້ອງເອີຍ ກະຕີເປັນເງິນກີບກະ 10,500,000 ກີບພີ່ນ້ອງເອີຍ. ແລະກະຂອບຄຸນ ຫຼືວ່າຂອບໃຈທາງຜູ້ໃຫຍ່ທາງບ່າວພອນພີ່ນ້ອງເອີຍ ທີ່ວ່າໄດ້ສົມທົບເຂົ້າມາທາງບ່າວຫຼ້າເພີ່ມເຕີມອີກປະມານ ອັນ 2,500,000 ພີ່ນ້ອງເອີຍ ກະກາຍເປັນອັນ ໄອ້ 13 ລ້ານເຕັມເນາະ. ເພາະວ່າການຊື້ທີ່ດິນກະ ມັນກະເປັນອີ່ຫຍັງທີ່ຍາກອີ່ຫຼີພີ່ນ້ອງເອີຍ ຍອມຮັບວ່າຍາກ ແຕ່ວ່າເຮົາກໍຂໍນຳເພິ່ນ ຂໍຂຶ້ນ ຂໍໄປຂໍມາພີ່ນ້ອງເອີຍ. ບາງເທື່ອເຮົາຂໍໄປອີກ ເພິ່ນກໍຈະໄດ້ເພີ່ມອີກ ມັນກໍເປັນສິດຂອງເພິ່ນພີ່ນ້ອງເອີຍ. ແຕ່ທາງບ່າວຫຼ້າກໍ ພະຍາຍາມຂໍຄືກັນພີ່ນ້ອງເອີຍ ແຕ່ວ່າມັນໄດ້ສ່ຳໃດກໍເອົາສ່ຳນັ້ນເນາະພີ່ນ້ອງເນາະ. ກໍຊິໄດ້ຢູ່ປະມານ 16 ຄູນ 15 ເນາະ. ພໍຢູ່ພີ່ນ້ອງເອີຍ ສ່ຳນີ້ກໍໄດ້ ຢູ່ໄປກ່ອນເນາະ. ເອົ້າ ກ່ອນອື່ນເບິດກໍຂອບພະຄຸນທຸກໆຄົນເນາະ ທີ່ວ່າຊ່ວຍເຫຼືອອັນອາເບີຍໃນຄັ້ງນີ້ ກໍຂອບຄຸນທຸກຄົນ ຫຼືວ່າຂອບໃຈທຸກຄົນທີ່ເປັນກຳລັງໃຈໃຫ້ອາເບີຍ ແລ້ວກໍຊ່ວຍເຫຼືອອາເບີຍໃນຄັ້ງນີ້ພີ່ນ້ອງເອີຍ. ກໍຂໍໃຫ້ທຸກຄົນຈົ່ງມີແຕ່ອັນເນາະ ທາງອາເບີຍກໍບໍ່ມີຫຍັງຊິຕອບບຸນແທນຄຸນເນາະ ທາງບ່າວຫຼ້າກໍບໍ່ມີຫຍັງຊິຕອບບຸນແທນຄຸນເນາະພີ່ນ້ອງເອີຍ. ກໍມີແຕ່ຄຳອວຍໄຊໃຫ້ພອນເນາະ ໂດຍ ກໍມີແຕ່ຄຳອວຍໄຊໃຫ້ພອນ ທາງຜູ້ໃຫຍ່ໃຈດີທຸກໆຄົນ ແລະທຸກໆທ່ານທີ່ມີເອີ່ຍຊື່ແດ່ ບໍ່ເອີ່ຍຊື່ ກໍຕ້ອງຂອບພະຄຸນເນາະ. ກໍຂໍໃຫ້ທຸກຄົນຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ບຸນຄ້ຳນຳສູ່ຊຸມເຈົ້າພີ່ນ້ອງເອີຍ. ຂໍໃຫ້ຊຸມເຈົ້າທຳກິດຈະການໃດກໍຂໍໃຫ້ຈະເລີນຮຸ່ງເຮືອງເນາະ ໃຫ້ຮັ່ງໃຫ້ມີເນາະ ໃຫ້ຖືກລອດຕະລີລາງວັນທີ 1 ເລີຍພີ່ນ້ອງເອີຍ. ເອົ້າ ໂອເຄເນາະ ເຮົາຈະໄດ້ເດີນທາງພາເຖົ້າແກ່ໄປຊື້ເລີຍພີ່ນ້ອງເອີຍ ທາງຜູ້ໃຫຍ່ເພິ່ນໄປຊື້ເລີຍ. ໂອເຄ ເຮົາໄປເບິ່ງທີ່ດິນ ແລ້ວກະການຊື້ຂາຍກັນໄດ້ເລີຍພີ່ນ້ອງເອີຍ. ໂອເຄ ໄປກັນເລີຍເນາະ. ໂດຍ ໂອເຄ ໄປເບິ່ງກັນເລີຍ. ເອົ້າ ໂອເຄເນາະທຸກຄົນເນາະ ຕອນນີ້ກະ ໂດຍ ສະບາຍດີ ປ້າພອນ ກະຊິໄດ້ອັນຕຽມຕົວອອກໄປເບິ່ງທີ່ດິນເປັນທີ່ຮຽບຮ້ອຍເນາະ. ແມ່ນ ໄປຊື້ເລີຍ ໄປຊື້ເນາະ ຊື້ເລີຍເນາະ ບັດນີ້ຈ່າຍເງິນເລີຍເນາະ. ແມ່ນ ແມ່ນແຫຼະເນາະທຸກຄົນເນາະ. ເພາະວ່າຫຼາຍຄົນລໍຄອຍ ນີ້ກະຖ້າທາງໃນບ້ານມາກະ ໂອ້ຍ ໄປງານດົງງານດອງພີ່ນ້ອງເອີຍ. ເອົ້າ ດຽວເຮົາຈະໄປສະບາຍດີທາງນາຍບ້ານກ່ອນ. ໂອ້ ສະບາຍດີເດີນາຍບ້ານ. ເພາະວ່າຊ່ວງນີ້ກໍອັນຄາວຽກຫຼາຍເນາະ ຢາກວຽກ ເຈົ້າ ງານດອງງານບຸນຫຼາຍ. ໂອ້ ມີເປັນທິດພຸ້ນພີ່ນ້ອງເອີຍ. ເຈົ້າ ເຈົ້າ ທີ່ວ່າຈັ່ງວ່າລ່າຊ້າໄປກໍເພາະເຫດນີ້ແຫຼະເນາະ. ແມ່ນໆໆ ເພາະວ່າການທີ່ຈະຊື້ທີ່ຊື້ທາງ ມັນກໍຕ້ອງມີອັນຜູ້ໃຫຍ່ບ້ານ ແລ້ວກໍມີອີ່ຫຍັງເປັນສັກຂີພິຍານພີ່ນ້ອງເອີຍເນາະ. ເຮົາກໍຕ້ອງເຮັດຕາມຂັ້ນຕາມຕອນໄປ. ບາງຄົນກໍບໍ່ເຂົ້າໃຈເນາະວ່າ ເອີຍ ຄືລ່າຊ້າຈັ່ງຊັ້ນຈັ່ງຊີ້ນະພີ່ນ້ອງເອີຍ. ກໍຍ້ອນເຫດນີ້ເນາະ ບ່າວຫຼ້າກໍເລີຍ ເຈົ້າ ຢາກໃຫ້ທຸກຄົນເບິ່ງນຳກັນເນາະ ວ່າອັນຄວາມຈິງກັບອັນນ່າ ບ້ານເຮົານີ້ມັນອະໂລອາຈີນ ມັນງານດອງມັນຫຼາຍ ບໍ່ຈັກບຸນບໍ່ຈັກດອງບໍ່ຈັກອີ່ສັງ. ແມ່ນ ເນາະ ເຮົາພັດ ຄັນຈະຕັ້ງພັດວຽກ ຄາວຽກຫັ້ນວຽກນີ້ກໍຊິຊ້າໄດ້ຈັກໜ້ອຍນະ. ໂດຍ ໂດຍ ແມ່ນ ແຕ່ວ່າກໍຍອມຮັບວ່າທາງຊຸມເຮົາລ່າຊ້າເນາະ. ເຈົ້າ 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 ແຕ່ວ່າກໍໃນຄວາມກໍຢາກຊ່ວຍທາງອັນນ້ອງອາເວີຍເພິ່ນພີ່ນ້ອງເອີຍ. ເຈົ້າ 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 ກໍຈັກຈັ່ງໃດກໍຕ້ອງສູ້ໄປດ້ວຍກັນພີ່ນ້ອງເອີຍ ເບິ່ງໄປນຳກັນຫັ້ນແຫຼະພີ່ນ້ອງເອີຍ ວ່າຊິເປັນຈັ່ງໃດຕໍ່ໄປກໍເນາະ. ເຈົ້າ ເອົາ ມື້ນີ້ກໍຄືໄດ້ແນ່ນອນເນາະ. ເຈົ້າ ພີ່ນ້ອງເອີຍ ຢາກໃຫ້ທຸກຄົນໄປເບິ່ງນຳກັນ ໄປ. ເອົາ ອາເວີຍ ສະບາຍດີ. ສະບາຍດີ. ໂດຍ ໂດຍ ເອົາ ມື້ນີ້ໄດ້ແນ່ນອນມື້ນີ້ເນາະ. ໂດຍ ບອກທາງ FC ເພິ່ນດູ. ຮະ? ບອກທາງ FC ເພິ່ນວ່າໄດ້ແນ່ນອນ. ໄດ້ແນ່ນອນທາງ FC. ໂດຍ ເອົາ ໄດ້ແນ່ນອນເນາະ. ນີ້ອີ່ພໍ່ເພິ່ນກຳລັງຕີເລີຍມື້ນີ້. ສະບາຍດີ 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 ສະບາຍດີ. ເອົາ ມື້ນີ້ມັນຕົກລົງລະອຽດແລ້ວມື້ນີ້. ໂດຍ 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 ໄດ້ຕາມເປົ້າໝາຍແລ້ວ. ໂດຍ ມັນຢາກມືດແດ່ພີ່ນ້ອງເອີຍ ມຸມກ້ອງບໍ່ຄ່ອຍດີປານໃດ. ເພື່ອບໍ່ເປັນການເສຍເວລາເນາະພີ່ນ້ອງນະ ໄປພໍ້ກັນໃນບ່ອນເດີ່ນທີ່ຈະຊື້ເລີຍພີ່ນ້ອງເອີຍ. ໂອເຄ ອອກເດີນທາງພີ່ນ້ອງເອີຍ ກໍບໍ່ໄກກັນໄປປານໃດກັບບ່ອນຊື້. ທາງໃນບ້ານເພິ່ນ. ຈາກເຮືອນອັນລຸງເຂົາເພິ່ນໄປກໍບໍ່ໄກພີ່ນ້ອງເອີຍ ຊິປະມານຢູ່ປະມານ 40-50 ແມັດນີ້ແຫຼະພີ່ນ້ອງ. ສ່ວນມາກມັນຈະເປັນດິນແຖວນີ້ ດິນຈັດສັນພີ່ນ້ອງເອີຍ ຕາຕະລາງຜ້າ ດິນເປັນຕາຕະລາງພີ່ນ້ອງ. ເອົາ ຮອດແລ້ວພີ່ນ້ອງເອີຍ. ເຮົາຊິໃຫ້ເພິ່ນວັດກ່ອນພີ່ນ້ອງເອີຍ ໃຊ້ຕາລາງແມັດມາວັດກ່ອນ. ນີ້ ທັງນາຍບ້ານ ທັງເຈົ້າຂອງດິນພີ່ນ້ອງເອີຍ ມາເບິ່ງນຳກັນ. ພີ່ນ້ອງເອີຍ ເຮົາກໍໃຫ້ທາງນາຍບ້ານຕຽມກະດັບແມັດ ແລ້ວກະອີ່ຫຍັງໃຫ້ພ້ອມກ່ອນ ພີ່ນ້ອງເອີຍ. ນີ້ ນີ້ ພີ່ນ້ອງເອີຍ. ກຳລັງຄຸຍກັນຢູ່ ພີ່ນ້ອງເອີຍ ເລື່ອງການວັດທີ່ດິນ ຫຼືວ່າກະດັບແມັດ. ໂດຍ ແມ່ນແຫຼະ ຈຸດນີ້ແຫຼະ. ໂດຍ. ມັນເຄີຍຢູ່ທາງຢູ່ນີ້ ນີ້ທາງ. ບໍ່ ເອົາຕາມທາງເລີຍເດີ ມີແຕ່ວັດດຽວນີ້ເລີຍ. ວັດຕາມນີ້ແຫຼະ ແຕ່ວ່າຊິມາວັດເອົາທາງບໍ່ໄດ້ໃດ໋. ບໍ່ໄດ້ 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 ນີ້ເປັນດິນຫຼວງເລີຍ ເຮົາຊິວັດແຕ່ພີ້ໄປເລີຍ. ບໍ່ໄດ້ກໍດິນເຈົ້າຢູ່ແລ້ວ. ແຕ່ວ່າມັນແມ່ນຢູ່ ແຕ່ວ່າມັນຖືກໂຄງການແລ້ວເດ້. ແມ່ນໆ ມັນຖືກດິນໂຄງການແຫຼະ ເຈົ້າຊິມາເອົາໄປຊິບໍ່ໄດ້ເດ້. ບໍ່ໄດ້ເອົາ ເອົາໄປຊື້ທາງ. ແມ່ນ ແມ່ນແຫຼະ ຂອງເຈົ້າແຫຼະ ເຈົ້າຕ້ອງໄປຄຸຍອັນນັ້ນຕ່າງຫາກນະ. ແຕ່ວ່າໃນເມື່ອຊື້ ເຮົາຕ້ອງວັດຕົວພີ້ໄປ. ແມ່ນໆໆ ນີ້ໆ ເອົາຕົວພີ້ເລີຍ ແຕ່ໜ້າທາງຕົວພີ້ເລີຍນະ ເພາະວ່າເຮົາຊິມາວັດຕົວນີ້ ມັນເປັນດິນ ເຈົ້າກໍເບິ່ງ. ນີ້ ນີ້ພີ່ນ້ອງເອີຍ. ພີ່ນ້ອງເອີຍ ເຮົາຊິໃຫ້ວັດທາງນີ້ອອກໄປເນາະ ເພາະວ່າເຮົາຊິມາວັດກາງທາງນີ້ມັນບໍ່ໄດ້ເດ້. ແມ່ນໆ ແມ່ນໆໆ ພີ່ນ້ອງເອີຍ. ບ່ອນໃດກໍເປັນດິນຂອງລາວແລ້ວອັນນີ້. ອັນນີ້ມັນເປັນດິນຫຼວງແລ້ວ ຕົວນີ້ຮະ ເຮົາເຮັດບໍ່ໄດ້ແລ້ວ ເຮົາເຮັດຫຍັງບໍ່ໄດ້ແລ້ວ. ແມ່ນໆໆ ເປັນຫຍັງ ຈົ່ງໄວ້ເສັ້ນທາງ ພີ່ນ້ອງເອີຍ. ຈົ່ງໄວ້ ເບິ່ງກັນໄປ. ເອົາຕາມນັ້ນແຫຼະ ເອົາຕາມຫຼັກຊື່ມານີ້ ນີ້ ວັດອອກໄປນີ້ເລີຍ. ໂດຍ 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 ໂດຍ. ຕາມຫຼັກມັນກະທາງນີ້ ເຮົາເສັ້ນທາງໄປແລ້ວມັນເອົາໄດ້. ອັນນີ້ເປັນທາງໄປທາງໃດ? ຂໍອະນຸຍາດຖາມເນາະ. ທາງຊອຍ ທາງຊອຍ. ອໍ ຊອຍຊື່ໆເນາະ. ຊອຍຊື່ໆດອກ. ມັນສຸດແຕ່ນີ້ເນາະ. ໂອ້ ບໍ່ແມ່ນທາງຫຼວງພີ່ນ້ອງເອີຍ ມັນກໍເປັນທາງຊອຍຊື່ໆ. ທາງຊອຍເຂົານີ້ແຫຼະ ແຖວນີ້ແຫຼະ. ໂດຍ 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 ໂດຍ. ກໍມີແຕ່ລໍຖ້າກະດັບແມັດພີ່ນ້ອງເອີຍ ຈະໄດ້ເຊັນເປັນຮູບເປັນຮ່າງກັນເນາະ. ຮະ? ແມ່ນໆ ຄ່າເຂດແດນຂອງລາວແມ່ນເບິດແຫຼະ. ແມ່ນເບິດ ແມ່ນເບິດ. ຮອດໄສນີ້ ເຮົາກໍບົກພຸ້ນບໍ່? ບໍ່ ແຕ່ວ່າດິນເຮົາໝົດ ແຕ່ເຮົາວ່າບັດນີ້ ບໍ່ຊິໃຫ້ອັນນັ້ນ ອັນນີ້ ເອົາໄວ້ນີ້ຮອດນີ້. ອັນນີ້ ແຕ່ວ່າດິນເຈົ້າຮອດພຸ້ນ. ເດີ ອີງຕາມທີ່ເຈົ້າເວົ້າກັນເດີ. ແມ່ນໆໆໆ ປອງດອງກັນ. ໂດຍ ໂດຍ ໂດຍ. ຊິຫຼາຍ ຊິຫຼາຍຊິໜ້ອຍສ່ຳໃດກໍເບິ່ງກັນ. ນັ້ນແຫຼະ. ເອົ້າ ພີ່ນ້ອງເອີຍ ຊື້ດິນໃນຄັ້ງນີ້ກໍຫຍຸ້ງຍາກແດ່ ເພື່ອຊິຕົກລົງລາຄາກັນໄດ້ກໍບໍ່ແມ່ນຂອງງ່າຍເນາະ ພໍ່ພອນເນາະ. ອ້າຍ ນີ້ ໂອ້ ລົດຍົກ ລົດເຄນແລ້ວ ອັນນີ້ ຈັກປີແລ້ວເພິ່ນມາຕັ້ງໄວ້ນີ້? ໂອ້ ເພິ່ນຕັ້ງໄວ້ແລ້ວ 3-4 ປີເລີຍເນາະ. ກວ່າ ໂອ້ 5 ປີແລ້ວເດ້ 5 ປີ 6 ປີແລ້ວ. ໂອ້ ຕັ້ງແຕ່ມາລົງໂຄງການນີ້ເນາະ. ທາງ ກໍເຮັດທາງເທີນີ້ ມັນຊິເອົາຕໍ່ 6 ປີນີ້ແຫຼະ ມາລົງໂຄງການ ອັນໂຄງການຕາໜ່າງເນາະ ດິນຈັດສັນ ຕັດຕາຜາ ຕັດຕາຜາ. ໂດຍ ໂດຍ ໂດຍ. 10 ປາຍ. ໄປ ເຮົາມາເບິ່ງເນາະ ເບິ່ງອັນນັ້ນເຂົາແທກກ່ອນ ແມັດມາມີແຕ່ເຂົາແທກເລີຍ. ໄດ້ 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 ລໍເບິ່ງຂອບເຂດກ່ອນເພິ່ນວ່າ. ຕື່ມໂລດເດີ. ບໍ່ຮອດ ບໍ່ຮອດ ແຕ່ເກມັນກໍນີ້ ແຕ່ນີ້ໄປນີ້ນີ້ ນີ້ ບໍ່ຮອດ ບໍ່ຮອດ ບໍ່ຮອດ. 15 ແມັດ. ຈາກທາງນັ້ນ 15 ແມັດ. ນີ້ເຮົາຈະເອົາແຕ່ຕົວນີ້ໄປນີ້ນະ ຊື່ນະນີ້ ນີ້ ນີ້ ໄປນີ້ ນີ້ ຕົວນີ້ 15 ແມັດຊື່ໆ ເນາະ. ບໍ່ແລ້ວກໍເຮັດເຮືອນເຂົາ ລາວກໍຂາຍໄມ້ໄດ້ອີກ ລາວມີສິດໄມ້ຂາຍໄດ້ ແຕ່ພວກເຂົາຈະຕັດເອົາເຄິ່ງກາງຊື່ ລາວແບ່ງຂາຍໄດ້ ຈະແບ່ງຂາຍໄດ້ຢູ່ ຍັງມີໂອກາດຢູ່ຕົວນີ້ນະ ບໍ່ເປັນຫຍັງດອກພີ່ ເຂົາຈະເອົາແຕ່ໃນໂນນນັ້ນນີ້ ມັນບ່ອນນີ້ ເພາະວ່າງົບເຮົາຊິເຮັດເຮືອນໃຫ້ລາວດ່ວນເລີຍນະ ຕົວນີ້ມັນເຮັດເຮືອນບໍ່ໄດ້ນະ. ນີ້ເຮົາພີ່ນະ ນີ້ ຕົວນີ້ບໍ່ເໝາະ ບໍ່ວ່ານີ້ ນີ້ນະ ນັ້ນແຫຼະ ກໍຄືມີແຕ່ວັດວັນນີ້ນີ້ ໄປນີ້ຊື່ນະ. ເອົາ ພີ່ນ້ອງເອີຍ ລືມເວົ້າກັນຫັ້ນ ນີ້ກໍໄປເຊີຍ ໄປ ກໍຄືເອົາແມັດຕົວນີ້ນີ້ຊື້ມາ ແມັດຕົວແທກດິນມີຢູ່ແລ້ວ ກໍບໍ່ຖືກ. ເອົາ ຕ້ອງຖ້າກ່ອນ ພີ່ນ້ອງເອີຍ. ອັນນີ້ຄືເຮົາໄປຖືກະລັບແມັດເອົາເນາະ. ຊື້ກະລັບແມັດເອົາ ໃສ່ໄປໄລຍະເອົາ. ໂດຍ ມັນກໍຊິບໍ່ຫຼາຍພໍນັ້ນດອກ 15 ແມັດກໍຊິບໍ່ຮອດນີ້ດອກລຸງເອີຍ ນີ້ນະ. 15 ແມັດຄູນ 16 ມັນກໍບໍ່ຫຼາຍດອກເນາະ ພີ່ນ້ອງເອີຍ. ນີ້ພີ່ນ້ອງ ພີ່ນ້ອງ. ກໍບໍ່ຫຼາຍດອກ. ແມ່ນ ປະມານ ເອົາປະມານເອົາສ່ຳນີ້ກໍໄດ້ນີ້. ບໍ່ ກໍຖ້າແມັດ ແຕ່ວ່າ ມັນຫຼຸດ ເອົາສ່ຳນີ້ເອົາ. ແມ່ນ ພັງຫຼັກຄັກນີ້. ແມ່ນ ພັງຫຼັກຄັກແນ່ເດ້. ເອົາແຫຼະ. ເອົາດູ ເອົາເລີຍ ເອົາ ໃຫ້ເຂົາເອົາສຽມມານຳແດ່. ເອົາສຽມມາເດ້. ໂດຍ ຫຼັກຄັກແນ່ເດ້ ມັນຈຶ່ງລະອຽດ. ໃຫ້ມັນລະອຽດເລີຍນະ. ມູນຄ່າມັນເທົ່າໃດ 15 16 ແມັດ. ມັນກໍຊິຖືກຢູ່ 13 ລ້ານເຕັມ. 15 ຄູນ 16. ໃຫ້ເອົາໄປວ່າໃຫ້ເບິ່ງ. ເອົາສຽມແດ່ເຕ້ຍ ສຽມ ສຽມມາເດ້ ສຽມຂຸດຫຼັກ ສຽມຂຸດຫຼັກນີ້ດູ ນີ້ ມັນກໍບໍ່ມີນະ. ຊື້ເອົານະ ຄັນບໍ່ມີໄປຊື້ໂລດ ໄວເດີ. ຕະໝອກຊື້ ຕະໝອກຊື້ ຕະໝອກຊື້ຫອມນຳ ນີ້ ຢ່າບໍ່ໄດ້ໄປເລີຍ. ເອົາ ນ້ອງເອີຍ ໂອ້ຍ ຍັງແມ່ນ ທາງນາຍບ້ານກໍລືມຕະລັບແມັດ ກຳລັງໂທກັນຢູ່ ພີ່ນ້ອງເອີຍ. ຫຼັງຈາກຊື້ເສັດ ເວລາກໍຊິລອງໄປລົມລົດໃຫ້ມາຖາກເລີຍ ພີ່ນ້ອງເອີຍ ມື້ນີ້ ໃຫ້ເພິ່ນມາດູດຕອນຄ່ຳກໍໄດ້ເນາະ. ກໍໄດ້ ຕອນຄ່ຳໄດ້ແລ້ວ ເຂົາດຽວໄດ້ ເຂົາເຮັດອັນນີ້ ມີແຕ່ໄມ້ນ້ອຍໆໜຶ່ງ. ແມ່ນ ມາຕຳແລ້ວກໍໃຫ້ເພິ່ນຖົມນັ້ນນະ ຄູນຂຶ້ນ ຖູແລ້ວ ແລະ ດຸດຂຶ້ນມາໄດ້ບໍ່? ດຸດຂຶ້ນມາເຮັດ ໄດ້ ໄດ້ ດຸດຂຶ້ນມາເຮົາຊິເຮັດເປັນ ເຮັດເປັນເຮືອນນະ ຫຼັງເຕົ່າ ວ່າຊັ້ນຊະ. ແມ່ນໆ ໂອ້ ດຸດມາຈັ່ງຊີ້ ດຸດຂຶ້ນມາແລ້ວເຮັດເປັນຫຼັງເຕົ່ານະ. ເອົາ ພີ່ນ້ອງເອີຍ ພໍດີພວກເພິ່ນມາເຍາະ ໂອ້ ບໍ່ໄດ້ ເລື່ອງທໍ່ນີ້ໃຫ້ເຂົາເອົາ ໃຫ້ໄປນຳອີກບໍ່? ໄປໄດ້ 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 ໄປໂທ ໄປ ໄປ ເອົາໄປ. ເອົາ ພີ່ນ້ອງເອີຍ ຖ້າເພິ່ນແປັບໜຶ່ງເນາະ ໄປນຳເອົາກ່ອນ ໂທບໍ່ໄດ້ລະ. ໂດຍ ເອົາ ພັກກ່ອນ ພີ່ນ້ອງເອີຍ ໃຫ້ທາງອັນນາຍບ້ານເພິ່ນໄປເອົາອັນ ໄອ້ກະລັບແມັດກ່ອນເນາະ. ມື້ນີ້ກະຢາກໃຫ້ເປັນຮູບເປັນຮ່າງ ຫຼືວ່າເປັນຫຍັງໃຫ້ມັນຊັດເຈນເລີຍເນາະ. ເພາະວ່າເຮົາກໍຕ້ອງໄດ້ເຮັດອັນໃບຕາດິນອີ່ຫຍັງອອກມາໃຫ້ມັນເປັນທີ່ຮຽບຮ້ອຍເນາະ ດິນປຸກສ້າງ ພີ່ນ້ອງເອີຍ. ອາກາດມື້ນີ້ກະຮ້ອນແຮງຫຼາຍ ພີ່ນ້ອງເອີຍ. ເອົ້າ ເປັນຈັ່ງໃດເອີຍ ບາດນີ້? ສະບາຍດີ. ຄືຊິໄດ້ຊັດເຈນແລ້ວເນາະ. ໂດຍ. ບໍ່ມີຫຍັງກັງວົນໃຈແລ້ວບາດນີ້ ພີ່ນ້ອງເອີຍ. ເອົາ ຖືວ່າໄດ້ແນ່ນອນມື້ນີ້ເນາະ ພີ່ນ້ອງເອີຍ. ກວ່າຈະໄດ້ລາຄາທີ່ດິນກໍຕ້ອງຂໍອະນຸຍາດນຳ ພີ່ນ້ອງເອີຍ ມັນຍາກຫຼາຍ ຍາກຫຼາຍສິ່ງຫຼາຍຢ່າງ ຫຼາຍຂັ້ນຕອນເດ້ ເນາະ ຍາກຫຼາຍສິ່ງຫຼາຍຢ່າງ ຫຼາຍຂັ້ນຕອນເນາະ. ຄືວ່າຂັ້ນຕອນທາງນາຍບ້ານ ກວ່າເພິ່ນຊິວ່າງກໍບໍ່ແມ່ນຂອງງ່າຍເນາະ. ໂອ້ ເພາະວ່າ ນີ້ກໍງານຫຼາຍ. ແມ່ນ. ອ້າຍເອື້ອຍນ້ອງມາເຊີນ. ໂດຍ. ໄປຫັ້ນໄປນີ້. ແມ່ນ. ໄດ້ໄປ. ອັນນີ້ກໍຍັງອັນ ມື້ນີ້ຫາ ກໍຍັງອັນໂທຕາມເພິ່ນແຕ່ເຊົ້າພຸ້ນໃດ໋ນີ້ ບັງຄັບໄດ້ບໍ່ນີ້ ຈັ່ງໄດ້ມານີ້ເນາະ. ສະນັ້ນບໍ່ໄດ້ວ່າງເນາະ. ບໍ່ໄດ້ວ່າງເລີຍ. ໜ້ານີ້ມັນເປັນໜ້າດອງອີ່ຫຼີເນາະ. ປາດ ປາໂທ້ ພໍດີຫົກມື້ນີ້ຫັ້ນ ຫົກ ຫົກດອງ ນາທອງ ໂດຍ ບຸນ ໂດຍ ລະບຽດດອງ ໂດຍ ປະສິດກະດອງ ໂດຍ ນາຈະເຫາະດອງ ນັ້ນແຫຼະພີ່ນ້ອງເອີຍ ບ້ານເອກະດອງ ນັ້ນ ນີ້ເນາະ ກໍທີ່ວ່າ ບ່າວລາວວ່າ ອັນຊັກຊ້າກໍຍ້ອນເຫດນີ້ເນາະພີ່ນ້ອງເນາະ ກໍຕ້ອງຂໍໂທດຂໍອະໄພນຳ ມັນກະດ້ວຍຄວາມລ່າຊ້າແຫຼະພີ່ນ້ອງເອີຍ ມັນຈັ່ງບໍ່ຄືບໜ້າຄືບຫຍັງເນາະ ມັນກະເປັນອັນ ເພາະວ່າທາງຄະນະອຳນວຍການທາງບ້ານເພິ່ນກະຍາກແຮງພີ່ນ້ອງເອີຍ ບ່າວລາກະອະທິບາຍໄປຢູ່ເນາະ ບາງຄົນກໍເຂົ້າໃຈ ບາງຄົນກໍບໍ່ເຂົ້າໃຈພີ່ນ້ອງເອີຍ ອັນ ເສຍແບບຈັ່ງໃດເພິ່ນເວົ້າ ບາງຄົນກໍວ່າ ໂອ້ຍ ຖ່າຍຄລິບເປັນເດືອນ 2 ເດືອນແລ້ວ ບໍ່ເຫັນໄດ້ຄວາມຊ່ວຍເຫຼືອຄືບໜ້າອີ່ຫຍັງ ເພິ່ນວ່ານະ. ເອົ້າ ພີ່ນ້ອງເອີຍ ກໍໃຫ້ເບິ່ງນຳກັນພີ່ນ້ອງເອີຍ ວ່າຄວາມຍາກ ອັນນ່າ ງ່າຍມັນສ່ຳໃດພີ່ນ້ອງເອີຍ ມັນກໍບໍ່ໄດ້ແມ່ນຂອງງ່າຍພີ່ນ້ອງເອີຍ ຕາມຂັ້ນຕອນຂອງມັນເນາະ ກໍອາດຈະໄດ້ດອກ ແມ່ນໆ ເຮົາກໍຢາກໃຫ້ເບິ່ງນຳກັນພີ່ນ້ອງເອີຍ ມີຫຍັງກໍແມ່ນຢູ່ ເມັ້ນເຂົ້າມາຕິຊົມໄດ້ພີ່ນ້ອງເອີຍ ແຕ່ວ່າກະບາງຄັ້ງບາງຄອມເມັນກໍເຮັດໃຫ້ເຮົາທໍ້ຄືກັນພີ່ນ້ອງເອີຍ ດ້ວຍຄວາມເຮົາຢາກຊ່ວຍເຫຼືອສັງຄົມພີ່ນ້ອງເອີຍ ບາງຄອມເມັນກໍຊິບໍ່ເພິ່ນເຖິງເນາະ ກໍຈະບໍ່ອ່ານເນາະ ບາງຄົນເນາະ ດ້ວຍຄວາມບໍ່ເຂົ້າໃຈເນາະ ຕ່າງໆນານາພີ່ນ້ອງເອີຍ ບ່າວລາກໍຕ້ອງຂໍໂທດຂໍອະໄພນຳເນາະ ບາງຄັ້ງກໍຜິດພາດປະການໃດກໍຕ້ອງຂໍໂທດຂໍອະໄພເດີເນາະ ນີ້ກໍຄືທາງອັນ ທາງອີ່ພໍ່ເພິ່ນກໍຍັງອັນນີ້ເນາະ ມື້ວານນີ້ກໍຂໍເພິ່ນຈົນອັນນ່າອີ່ຫຼີຫຼໍ ພີ່ນ້ອງເອີຍ ມື້ຊືນ ເຈົ້າຂອງດິນ ນີ້ທາງເຈົ້າຂອງດິນນີ້ກໍຂໍຈົນອັນນັ້ນນະ ເອົາ ກະຂ້ອຍຂໍເຈົ້າ ເຈົ້າຂໍຂ້ອຍຢູ່ນັ້ນແຫຼະເນາະ ແມ່ນແຫຼະ ມັນກໍເລີຍເປັນການຍາກພີ່ນ້ອງເອີຍ ໂອ້ຍເນາະ ກໍທີ່ວ່າເຫັນວ່າເຮົາຂໍນີ້ກໍຍ້ອນງົບມັນນ້ອຍເດີພໍ່ເດີ ຢ່າຮ້າຍຢ່າຄຽດກັນເນາະ ມັນເປັນ ມັນງົບມັນໜ້ອຍ ຈັກຊິເຮັດຈັ່ງໃດ ໂອ້ຍ ພີ່ນ້ອງເອີຍ ບ່າວລາກໍຈຳໃຈແຫຼະພີ່ນ້ອງເອີຍ ຈຳເປັນແຫຼະ ຕ້ອງ ເພາະວ່າກໍຍ້ອນຄວາມຢາກຊ່ອຍເຫຼືອເພິ່ນ ບາງຄົນຜູ້ໃຫຍ່ ບາງຄົນກໍວ່າເມັ້ນເຂົ້າມາກໍ ໂອ້ຍ ປານໃດເດ້ຊິໄດ້ຊື້ທີ່ດິນ ເພິ່ນວ່າ ແລ້ວກໍປານໃດເດ້ຍັງລ່າຊ້າ ພາກັນໄປຫັ້ນໄປນີ້ ບໍ່ແມ່ນເນາະ ເຫັນວ່າພາໄປເຮັດບຸນ ເພາະວ່າ ອັນນ່າ ຄວາມເຊື່ອຂອງອັນນ່າ ທາງອັນອີ່ແມ່ເພິ່ນກໍຝັນເຫັນອັນຜົວມາປົກປັກຮັກສາຢູ່ນີ້ ພໍ່ປູ່ໄຊແກ້ວ ເພິ່ນວ່າ ທີ່ມາຂໍຢາກໃຫ້ໄປເຮັດບຸນໃຫ້ທາງພໍ່ອາເບີຍນຳແຫຼະ ໃຫ້ເຮັດສ່ວນກຸສົນໃຫ້ເພິ່ນນຳແດ່ ເພິ່ນວ່າເພິ່ນຢາກຂໍສ່ວນບຸນນຳ ແມ່ນແຫຼະ ກໍເລີຍເພິ່ນພານ້ອງເພິ່ນໄປເຮັດບຸນມື້ນັ້ນກໍໄດ້ ພີ່ນ້ອງເອີຍ ກໍຈຳເປັນແຫຼະ ພີ່ນ້ອງເອີຍ ກໍເລີຍມາ ເຮົາກໍເລີຍຖາມທາງອີ່ພໍ່ເພິ່ນວ່າ ສອງສາມມື້ນີ້ເຈົ້າວ່າງບໍ່? ເພິ່ນວ່າ ໂອ້ ມີແຕ່ດອງໄດ໋ ເພິ່ນວ່າ ບໍ່ມີໃຜວ່າງໄດ໋ ໃນບ້ານກໍບໍ່ວ່າງ ດອງ ທັງວຽກບຸນບ້ານບຸນນັ້ນຕ່າງໆນານາ ພີ່ນ້ອງເອີຍ ຊ່ວງນີ້ມັນໜ້າເດືອນ 4 ເນາະ ໜ້າເດືອນ 4 ມັນກໍເດືອນ 4 ເປັນເດືອນງາມ ພີ່ນ້ອງເອີຍ ເອົາດົງເອົາດອງກໍມັນເດືອນ 4 ເບິດ ພີ່ນ້ອງເອີຍ ທັງງານດົງງານດອງມັນກະຫຼາຍແດ່ ເພາະວ່າຊ່ວງນີ້ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ອັນນີ້ກຳລັງເລີ່ມມາແລ້ວ ເອົາ ຈັ່ງໃດກໍໄປພໍ້ກັນຕອນວັດແທກພີ່ນ້ອງເອີຍ ນີ້ເນາະ ກຳມະການພັກເມືອງ ໂດຍ ເຈົ້າເມືອງ ໂດຍ ຮອບສາມເມື່ອວານນະ ໂດຍ ໂດຍ ໂອ້ ມື້ວານນີ້ກໍອັນທາງໃນຄະນະບ້ານເພິ່ນກໍເຂົ້າເມືອງເນາະພີ່ນ້ອງເນາະ ເຂົ້າເມືອງ ກອງປະຊຸມພາກ 3 ພີ່ນ້ອງເອີຍ ທາບທາມມັນກຳມະການພັກເມືອງ ເລຂາພັກເມືອງ ໂດຍ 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 ເລຂາພັກເມືອງ ແມ່ນແຫຼະ ນີ້ເນາະ ກໍເປັນເຫດຜົນໜຶ່ງພີ່ນ້ອງເອີຍ ແມ່ນແຫຼະ ທີ່ວ່າມັນລ່າຊ້າໃນການຊື້ທີ່ດິນ ແມ່ນເນາະ ເພາະວ່າທາງນາຍບ້ານເພິ່ນກໍບໍ່ໄດ້ແມ່ນວຽກດຽວພີ່ນ້ອງເອີຍ ທີໜຶ່ງ ທີສອງນັ້ນແຫຼະ ຈະໄດ້ກອງປະຊຸມໃຫຍ່ຂອງອົງຄະນະພັກເມືອງຊົນນະບູລີ ນັ້ນແຫຼະ ໂດຍ ໂດຍ ທີໜຶ່ງ ທີສອງເມສານີ້ ໂດຍ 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 ແມ່ນ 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 ຂຶ້ນເປັນທາງການ ແມ່ນແຫຼະ ແມ່ນແຫຼະ ເພາະວ່ານາຍບ້ານແຕ່ລະບ້ານຫັ້ນແຫຼະເນາະ ພີ່ນ້ອງເອີຍ ໄປຮ່ວມ ແຕ່ລະບ້ານໄປເມື່ອວານ ນີ້ແຫຼະ ກໍຄືເຫດຜົນພີ່ນ້ອງເອີຍ ມັນກໍຍາກໆແດ່ເນາະ ເພາະວ່າມັນຊິໃຫ້ເຮົາແບບເອົາໃຈຜູ້ດຽວມັນກໍບໍ່ໄດ້ເນາະພີ່ນ້ອງເອີຍ ເພາະມັນຕ້ອງແບບ ໄອ້ຫຼາຍໆອັນແດ່ ເຜື່ອໄວ້ແດ່ພີ່ນ້ອງເອີຍ ແມ່ນ ບາງຄົນກໍຢ່າງທີ່ວ່າຕິຕຽນທີ່ດິນເນາະ ວ່າບ່ອນນັ້ນບ່ອນນີ້ ບ່ອນທີ່ວ່າງົບລາຄາ 60,000 ນະ ພີ່ນ້ອງຕ້ອງເຂົ້າໃຈວ່າ ອັນລາຄາມັນ 60,000 ຕ້ອງເຂົ້າໃຈວ່າທາງອັນອາເບີຍນີ້ບໍ່ໄດ້ມີງົບຮອດ 60,000 ພີ່ນ້ອງເອີຍ ແລ້ວກະບໍ່ໄດ້ມີເງິນຮອດ 60,000 ພີ່ນ້ອງເອີຍ ຖ້າວ່າອັນຢາກໃຫ້ໄດ້ຢູ່ຫັ້ນກະ ໂອ້ຍ ກາບວິງວອນຜູ້ໃຫຍ່ໃຈດີເດີ ທີ່ວ່າເມັ້ນມາຢາກໃຫ້ໄດ້ຢູ່ຫັ້ນ ກະຄືແບບອັນເປັນຈຸດປະສົງຂອງເຈົ້າຊະ ເຮົາຊິຊື້ໃຫ້ເນາະ ກະຊື້ໃຫ້ເພິ່ນຊະ ກະດີໃຈນຳເນາະ ແມ່ນບໍ່ແຫຼະ ເຮົາກະຊິເຮັດໃຫ້ຕາມຈຸດປະສົງເນາະ ອັນນີ້ມັນ ເຮົາມີສ່ຳໃດ ເຮົາກະໄປຕາມງົບສ່ຳນັ້ນພີ່ນ້ອງເອີຍ ແມ່ນ ເຮົາກໍຕ້ອງເບິ່ງຄວາມຈິງພີ່ນ້ອງເອີຍ ເບິ່ງກັນຄວາມຈິງ ເພາະວ່າອັນເຮົາກໍຢາກອັນອະທິບາຍໃຫ້ຟັງເນາະ ທຸກຄົນບໍ່ເຂົ້າໃຈເນາະ ຢາກໃຫ້ຄົນທີ່ບໍ່ເຂົ້າໃຈພີ່ນ້ອງເອີຍ ໄດ້ຟັງນຳກັນພີ່ນ້ອງເອີຍເນາະ ເນາະ ຈັ່ງໃດກໍຢ່າພີ່ນ້ອງເອີຍ ສູ້ຕໍ່ໄປຄືເກົ່າ ກໍຍ້ອນຄວາມຢາກໃຫ້ນ້ອງເພິ່ນນີ້ແຫຼະ ແຕ່ວ່າບາງບ່ອນກໍໃຈເຢັນໆ ຖ້າເຮົາຈະໄປຊື້ຕັດສິນໃຈໂລດ ມັນກໍແພງ ແລ້ວເຮົາກໍບໍ່ມີງົບປະມານເນາະ ກະຕົງນີ້ກໍຄືແບບວ່າ ອັນນີ້ເປັນອັນຈຸດປະສົງຂອງຜູ້ໃຫຍ່ເພິ່ນຊິຊື້ເນາະ. ເອົາ ເຈົ້າ ເຈົ້າຫຼັກ ເລີ່ມຂຸດແລ້ວພີ່ນ້ອງ. ຫາຫຼັກກ່ອນ ແລ້ວຕີອັນນະຜູ້ພີ່ເດີ ໃຫ້ເບີໃຫ້ເອົາຫຼັກມາ. ຟັງ ຫາຫຼັກເດີເບີ ນີ້ພີ່ນ້ອງເອີຍ ຫຼັກແລກເລີຍພີ່ນ້ອງເອີຍ. ຄື 16 ແມັດນະພີ່ນ້ອງ ຄວາມຍາວ. ຄວາມກວ້າງນີ້ 15 ເນາະ ບໍ່ພໍເນາະ. 10 ແມັດ. ໂອເຄ ພໍ່ເຖົ້າ ຂຸດໄວ້ນີ້ກ່ອນກໍໄດ້ ດຽວມັນແທກໄປ. ໄປເບິ່ງໃຫ້ຄ່າວໆກ່ອນເນາະ. ໂອ້ 15 15 ບໍ່? 15 ໜ້າທາງ 15 ໜ້າທາງ 15. ໂອ້ ກໍຄືໜ້າທາງ 15. ພີ່ນ້ອງເອີຍ ກວ້າງເຕີບເນາະ ບໍ່ພໍເນາະ. ໂອ້ ກວ້າງເຕີບນະ. ນີ້ ເອົາມາອີກຫຼັກໜຶ່ງ ນີ້ໆ ເບີຍໆ ເດ້ ເຫັນບໍ່? ນີ້ໆໆ ນັ້ນແຫຼະ. ມີຜ້າເນາະ ຫຼັກທີສອງຫຼັກເນາະ. ເອົາໄວ້ຟັງກ່ອນ ເຮົາຈະເອົານີ້ແຫຼະ ຕຳ ຫຼັກຍາວເນາະ. ຜ້າກໍບໍ່ໄດ້ຖືມາເນາະ ຜ້າກໍບໍ່ໄດ້ຖື. ໂອ້ຍ ລືມຖືຜ້າເດ້ ບ່າວພອນ ຜ້າກໍບໍ່ໄດ້ຖື. ເອົາຕົງບໍ່ໄດ້ບໍ່? ເອົາຕົງໄປແບບຊີ້ນີ້. ຕົງນີ້ແຫຼະ ໃຫ້ມັນຫົກ. ອໍ ເພິ່ນແທກຊົ່ວຄາວຊື່ໆ ເວລາເພິ່ນອັນນັ້ນ ເພິ່ນກໍຊິວັດອີກທີ. ອໍ ດຽວໃຫ້ທາງບ່າວເບີຍດຶງຜ່ານໄວ້ກໍໄດ້ ແມັດນີ້ເນາະ ດຶງຜ່ານປານນີ້ເດີ ບັດເວີຍ. ເອົາ ພີ່ນ້ອງເອີຍ ໄດ້ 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 ໄດ້ແຫຼະ ສ່ຳນັ້ນລະ. ໄປໝາຍຢູ່ພຸ້ນກ່ອນ. ພີ່ນ້ອງເອີຍ ເບິ່ງນຳກັນ ລະວັງລົ້ມເດີ ຖ້າຫົວກັນ. ເອົາ ນີ້ຄືຫຼັກສຳຮອງເນາະ ດຽວເຮົາພໍເສັດທີ່ເສັດທາງ ກໍຊິໄດ້ຫາຫຼັກມາໃສ່ໃໝ່ເນາະ ບ່າວພອນເນາະ. ແມ່ນ ບາງທີອາດຈະຫຼັກງາມໆມາໃສ່. ເອົາຫຼັກງາມໆໄດ້ພີ່ນ້ອງເອີຍ. ໄວ້ ໄວ້ຫັ້ນແຫຼະ ເອົາໄວ້ກ່ອນ ໄວ້ກ່ອນ ລົ້ມອີກບາດນີ້. ເອົາ ພີ່ນ້ອງເອີຍ ຫຼັກຍາວໂພດ. ເອົາ ບໍ່ເປັນຫຍັງດອກ ໂອ້ ໄປຕິດຕາມເບິ່ງເພິ່ນພີ່ນ້ອງເອີຍ ໄປ. ເປັນຈັ່ງໃດຕໍ່ບາດນີ້ ພຸ້ນນະ. ມັນກໍຍັງເປັນປ່າເປັນດົງຢູ່ພີ່ນ້ອງເອີຍ. ໂອ້ ລືມຜ້າພີ່ນ້ອງເອີຍ. ປິດເລີຍ ປິດເລີຍ. ນີ້ພີ່ນ້ອງ ບຸກປ່າບຸກດົງ ລືມຜ້າມາ. ມຸດເອົາໄດ້ ມຸດນຳໄປ ມຸດໄປເລີຍ. ມຸດໂຄກນະ ເອົາໄປໄລ່ກັນຕົວນັ້ນໄປ. ທາງນີ້ກໍໃຫ້ວ່າເອົາເບີຍ ຖືອັນນີ້ໄປ. ໂອ້ ບໍ່ຖືກກົກຄູນເນາະ ເດີນເພິ່ນ ບ່າວພອນ. ນີ້ເປັນຕາເສຍດາຍກົກຄູນນີ້ ພີ່ນ້ອງເອີຍ ບໍ່ຖືກກົກຄູນ. ເອົາ ນີ້ ໂອ້ ນີ້ ນີ້ ພີ່ນ້ອງເອີຍ. ຢູ່ນີ້ເນາະ ເນາະພໍ່. ໂອ້ ກົກອັນນີ້ນະ ກົກອັນນີ້ຄັບ ກົກອັນນີ້ຄັບເນາະ. ກົກອັນນີ້ກ່ອນພີ່ນ້ອງເອີຍ ນີ້. ຈະຣາກະເລີຍ ກະລະມົງກະເລີຍ ເຈົ້າກະລະມົງເລີຍ ວາງ. ຫຼືແນວໃດອັນນີ້? ໂອ້ ບໍ່ບລັອກນະ ເຮັດດູ. ໂອ້ ມັນເຮັດລັອກ. ພີ່ນ້ອງເອີຍ ໄປເບິ່ງກັນ ຫົກອີ່ຫຼີ. ເຮົາຕ້ອງເບີກດິນໃໝ່ພີ່ນ້ອງເອີຍ. ນີ້ 16 ແບບນີ້. 15 ເນາະ. ແມ່ນ 15 15 15 ຄູນ 16 ພີ່ນ້ອງເອີຍ. ນີ້ 15 ຢູ່ນີ້ແລ້ວນະ. ມາເດີ ມາເດີ ມາເດີ. ຈ້ອມຈຸໜ້ອຍ ຈະເປັນໜ່ວຍເນາະ. ແລ້ວເຮົາກໍດຶງລົງມາໃໝ່ຫັ້ນເນາະ. ເອົາໄດ້ດຶງອີກຕົວນັ້ນ. ເພາະວ່າຕົວນີ້ມັນເປັນແມັດບໍ່ຕົງນຳແນ່ເນາະ. ແມ່ນເນາະ ພີ່ນ້ອງເອີຍ. ລາວຈ່າຍເງິນກັບໄປຈ່າຍຢູ່ເຮືອນລາວພຸ້ນກໍໄດ້ເນາະ. ຢູ່ນີ້ມັນແດດ ພີ່ນ້ອງເອີຍ ມັນຮ້ອນ. ບໍ່ຮ້ອນເດ້ ສະບາຍດີເດີ. ສະບາຍດີພີ່ນ້ອງ. ຮ້ອນກໍຮ້ອນເນາະ ຮ້ອນແລ້ວຍັງ ແດດອົບອ້າວ ແຕ່ວ່າແດດບໍ່ແຮງ ແຕ່ມັນອົບອ້າວເດ້. ແມ່ນຢູ່ ຄັກຢູ່. ໂອ້ ກະເປັນໄດ້ 15 ພໍດີລົມເຮືອນເນາະ. ພໍດີລົມເຮືອນ ພໍດີ ພໍດີແບບ ມີສະຖານທີ່ໃຊ້ສອຍ. ແມ່ນ ກະໂອເຄແຫຼະ ຕາມຈຸດນີ້ເນາະ. ເຮົາກໍຊິໃຫ້ເພິ່ນດຸດຂຶ້ນມານີ້ເນາະ ຕາມນັ້ນ ເຮົາກໍຊິປັກຫຼັກໄວ້ຕາມເຂດແດນເນາະ ທຸກຄົນເນາະ. ກໍຄື ອັນນີ້ຄືຄ່າວໆກ່ອນນະພີ່ນ້ອງເອີຍ ກະ ຄ່າວໆກ່ອນ ແຕ່ວ່າບັດເຮົາເຮັດຮົ້ວຫຍັງ ເຮົາກໍເອົາຕາມນັ້ນແຫຼະ. ແມ່ນໆໆ ກໍຄື ຄວາມຍາວ 15 ຄວາມກວ້າງ 16. ໂດຍ 15 ຄູນ 16 ປະມານນັ້ນແຫຼະ. ເອົາໃຫ້ມັນເປັນສິລິມົງຄົນກ່ອນ ໂດຍ ຕາມຈຸດປະສົງອັນຜູ້ໃຫຍ່ເພິ່ນ ພີ່ນ້ອງເອີຍ ອັນເພິ່ນດູເລີກດູຍາມມາແລ້ວ ພີ່ນ້ອງເອີຍ ໃຫ້ເອົາຕາມນັ້ນ. ສັບຕີນກັນແລ້ວທາງນັ້ນ. ເອົາ ພີ່ນ້ອງເອີຍ ເບິ່ງ ມົດແດງ ມົດແດງກໍມີ. ເອົາ ມີແຕ່ວ່າປັກໄວ້ເດີເວີຍ. ເອົາ ປັກໄວ້ ໝາຍໄວ້. ໂອເຄ. ໂອ້ ຊັດເຈນເລີຍ. ເວລາມາບຸກເບີກກໍບຸກເບີກໝົດ. ບຸກເບີກຖາກອອກໃຫ້ເລີຍ ຖາກແລ້ວກະຊິປັກໄວ້. ອໍ ມົດແດງກັດໃນບ້ານແລ້ວ ພີ່ນ້ອງເອີຍ. ອັນນີ້ຄືຍັງເປັນທຳມະຊາດຢູ່ເນາະ ຍັງມີມົດດຳມົດແດງຢູ່ ພີ່ນ້ອງເອີຍ. ແຍ່ຮັງກໍໄດ້ພຸ້ນ ຕົ້ນບັກໃຫຍ່ໜຶ່ງ. ກ້ອຍລາບຍັງແຊບຢູ່ ຖ້າມີປູມີປາແຖວນີ້. ມົດແດງຫາງ່າຍ ພີ່ນ້ອງເອີຍ. ພຸ້ນ ໄປ ໂອເຄເນາະ ບັດນີ້ ໄປ ກໍຊິທຳການເມືອເຮືອນຂອງພໍ່ເພິ່ນພຸ້ນແຫຼະ. ມົດແດງກັດແຫຼະ ເຫັນບໍ່ນີ້ພຸ້ນ. ໂອ້ຍ ພີ່ນ້ອງເອີຍ ດຽວມື້ຈ່າຍເງິນຈ່າຍຄຳກັນ. ແມ່ນ ເຮົາກໍຊິໄດ້ມາຈ່າຍຢູ່ເຮືອນເນາະ. ແມ່ນແລ້ວ. ເອົ້າ ຢູ່ນີ້ມັນກໍລຳບາກ ພີ່ນ້ອງເອີຍ ມັນ ໂອ້ ສຽມລອກເຂົ້າ. ໂອ້ ໂອ້ ອີສັງ ໝາກອີຫຍັງນີ້? ໝາກປຸງເປ້ງ. ປຸງເປ້ງ ກິນໄດ້ບໍ່? ກິນໄດ້ບໍ່ເວີຍ? ໄດ້. ເອົາ ຍາມເຈົ້າຫິວເຂົ້າ ເຈົ້າກິນໂຕນີ້ບໍ່? ໂດຍ. ເວົ້າອີ່ຫຼີ ຢູ່ໃນປ່າເຈົ້າກິນຜົນລະໄມ້ຢ່າງດຽວນີ້ບໍ່? ໂດຍ. ຮະ ໜ້ອຍສົມຊື່ເປັນເງາະປ່າຢູ່ຕົ້ນນີ້ ພີ່ນ້ອງເອີຍ. ໄປ ໄປ ເອົ້າ ເດີນທາງກັບກ່ອນ ພີ່ນ້ອງເອີຍ ໄປຈ່າຍເງິນຈ່າຍຄຳກ່ອນ ພີ່ນ້ອງເອີຍ. ພໍ້ກັນຢູ່ເຮືອນພຸ້ນແຫຼະ. ກັນຢູ່ເຮືອນເນາະ. ເອົາ ພີ່ນ້ອງເອີຍ ບ່າວຫຼ້າກໍໄດ້ຊື້ອັນໃນສ່ວນຂອງນ້ຳດື່ມໃຫ້ທາງອັນນາຍບ້ານເພິ່ນ ພີ່ນ້ອງເອີຍ. ມື້ນີ້ກໍອາກາດຮ້ອນເນາະ ບ່າວພອນເນາະ ຮ້ອນແຮງຫຼາຍ ເລີຍແຈກຢາຍໃຫ້ເພິ່ນ. ເອົາທາງໃດເບິດແຫຼະ ຜູ້ທີ່ໄປນຳກັນ. ໂດຍ ບໍ່ກິນນະ. ຮະ ອັນນ່າ ບໍ່ເອົາ ບໍ່ເອົາ ເອົາເວີຍ. ລົງ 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 ລົງມາ ລົງມາ ບໍ່ຕ້ອງໄປນອນຫົວຜູ້ໃຫຍ່ ເຈົ້າໄປນັ່ງຢູ່ພີ້. ເຈົ້ານັ່ງ. ໂອ້ ເຈົ້າໄປເຮັດວ່າຊະບໍ່ໄດ້ເດ້. ເອົາມາພີ້ ມານັ່ງຢູ່ໃສກໍໄດ້. ໂອ້ ຕາຍ ຕາຍ ຕາຍ. ເອົ້າ ບໍ່ເສຍແລ້ວ ເອົາ ນີ້ເຫຼືອຂວດໜຶ່ງ ພີ່ນ້ອງເອີຍ. ເອົາ ຕັ້ງໄວ້ນີ້ ໃຜຢາກກໍໄປກິນ. ມີແຕ່ເຮົາເວົ້າໃນນີ້ເນາະ. ໂດຍ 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 ໂດຍ. ເອົ້າ ລະບົບການຈັດຕັ້ງນີ້ຊິໄດ້ເຮັດໃບມອບກຳມະສິດ. ໂດຍ ນັ້ນແຫຼະ ນັ້ນແຫຼະ. ອ້າຍນີ້ໃຫ້ນ້ອງຊາຍຫັ້ນ. ໂດຍ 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 ໂດຍ. ເຮັດນະ. ເອົາ ພີ່ນ້ອງເອີຍ ນັ່ງເບິ່ງນຳກັນ. ນັ້ນແຫຼະ ນັ້ນແຫຼະ ແມ່ນ ຖືກຕ້ອງແຫຼະ. ມີລາຍລັກອັກສອນເນາະ ພີ່ນ້ອງເນາະ. ເຮົາກໍຈະເຮັດເປັນ ແມ່ນ ຕາມລະບົບຂອງອັນການຊື້ທີ່ດິນເນາະ ການຊື້ຂາຍ ພີ່ນ້ອງເອີຍ ມັນຕ້ອງມີ. ໂດຍ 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 ກໍຊິໃຫ້ເພິ່ນເອົາບົດບັນທຶກມາເນາະ. ໂດຍ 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 ໂດຍ. ໂອ້ ກຳມະສິດ ພີ່ນ້ອງເອີຍ. ສິດມາ ໂດຍ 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 ແມ່ນໆໆ ແມ່ນໆໆເນາະ ໃນຈຳນວນ 15 ຄູນ 16 ນັ້ນແຫຼະ. ໂດຍ ຈຳນວນ 15 ຄູນ 16 ໂດຍ ໂດຍ ເອົາຕາມນັ້ນໄປກ່ອນເນາະ. ແມ່ນແຫຼະ ເອົາ ກໍໃຫ້ເພິ່ນໄດ້ມີທີ່ຈຶ້ງກ່ອນເນາະ. ແມ່ນແຫຼະ ເພາະວ່າເຮົາ ມື້ໜ້າ ມື້ໜ້າມີຂະຫຍາຍ ຂ້ອຍເອົາເດີ ເອົາພາພຸ້ນກໍເອົາ ເຮົາກໍບໍ່ວ່າດອກ. ໂດຍ ໂດຍ ແມ່ນໆ ແລ້ວກໍບໍ່ວ່າກັນເນາະ. ນັ້ນແຫຼະ ໂອ້ຍ ຊ່ຳນີ້ຂ້ອຍບໍ່ພໍຢູ່ ມັນກໍອີງຕາມງົບຂອງເຮົາເນາະ ເອົາສ່ຳທີ່ເຮົາມີກ່ອນເນາະ. ງົບຊ່ຳນີ້ກໍເອົາຊ່ຳນີ້ກ່ອນ. ໂດຍ ໂດຍ ພໍໄດ້ເປັນຮູບຮ່າງຄືນັ້ນ. ເອົາ ພີ່ນ້ອງເອີຍ ລະຫວ່າງນີ້ກໍຈະໃຫ້ທາງເຈົ້າຂອງດິນເພິ່ນນັບເງິນຄ່າວໆເບິ່ງກ່ອນນະພີ່ນ້ອງເນາະ. ນີ້ເນາະ ໄປກວດເບິ່ງກ່ອນ. ນີ້ ພີ່ນ້ອງເອີຍ ໂດຍ ໂດຍ 20 ເປັນຕາ ເນາະ ນີ້ເນາະ. ໂດຍ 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 ອັນນີ້ 500,000 ເດີ ໂດຍ ນີ້ແຫຼະ. ໂດຍ ນັບເລກ ນັບເລກໂລດ. ແສນ ທີ່ເປັນ 3 ລ້ານ ໂຄນຕົວໜ້າກໍ 10 ລ້ານ 10 ໂດຍ ໂດຍ ໃບເລີຍ ນັບ ເນາະ ຄົບເນາະ. ເອົາ ພີ່ນ້ອງເອີຍ ກໍຖືວ່າ ອັນທາງອັນເຈົ້າຂອງດິນນັບກໍເງິນແລ້ວເນາະ 12 ລ້ານ ຄົບ 13 ລ້ານ 13 ລ້ານ ໂດຍ ຄົບເປັນຈຳນວນແລ້ວເນາະທຸກຄົນ. ເອົາ ກ່ອນອື່ນເບິດກໍຕ້ອງຂອບພະຄຸນເນາະ ຂອບບຸນຂອບຄຸນທາງອັນແມ່ຈາກ USA ພີ່ນ້ອງເອີຍ ທີ່ໄດ້ສົມທົບທຶນມາໃຫ້ທາງອັນ ທັງສອງກຳສອງຝ່າຍເນາະ ໂດຍ ທີ່ຮັບໃຊ້ດິນນີ້ກໍ ໂດຍເນາະ ຄົນເນາະ ເອົາ ເຂັ້ມແຂງຢູ່ດີມີແຮງ. ແຕ່ທຸກນ້ອງທີ່ມາຖວາຍເງິນນີ້ກໍຂໍໃຫ້ອວຍພອນເຈົ້າເນາະ ເຂັ້ມແຂງຄືກັນ ໃຫ້ມີສຸຂະພາບເຂັ້ມແຂງແຂງແຮງດີ ໂດຍ ສາທຸ ດ້ວຍພະນາມຂອງພະອົງເນາະ ເປັນຜູ້ນຳ ມີ FC ຫຼາຍໆ ມາເມັ້ນມາຊ່ວຍເຫຼືອ ເຈົ້າເນາະ. ຖ້າຖວາຍຮັບເງິນນີ້ກໍໃຫ້ເຂັ້ມແຂງກັນ ເພື່ອຈະໄດ້ໃຊ້ເງິນນີ້ໃຫ້ຕາມຄວາມເໝາະສົມເນາະ. ໂດຍ ຂໍໃຫ້ເຂັ້ມແຂງ ມັນຍືນ ເອົາ ມັນຍືນ ເອົາ ສາທຸ ບຸນຄຳນຳສູ່ເນາະ. ໂດຍ ແລ້ວກໍທັງແມ່ບໍ່ລະ ທັງພາລະແມ່ເພິ່ນປະສົງນາມ ໂດຍ ກໍຄືທາງແມ່ເພິ່ນບໍ່ປະສົງນາມ ຂອງເພິ່ນ ໂດຍ ເນາະ. ເນາະ ເອົາ ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເນາະ ທາງແມ່ຈາກ USA ທີ່ວ່າໄດ້ຊ່ວຍເບີຍໃນຄັ້ງນີ້ເນາະ ຖືວ່າຂອບບຸນຂອບຄຸນຫຼາຍເດີແມ່ເອີຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ໃຫ້ອາຍຸໝັ້ນຂວັນຍືນເດີ ສາທຸ ໃຫ້ເຂັ້ມ ສາທຸ ໃຫ້ສຸຂະພາບເຂັ້ມແຂງ ພີ່ນ້ອງເອີຍ ໃຫ້ລູກຫຼານຕໍ່ໆໄປ. ໂດຍ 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 ເອົາ ເປັນຮົ່ມໂພຮົ່ມໄຊໃຫ້ທາງອາເບີຍເນາະ ເປັນແສງສະຫວ່າງໃຫ້ທາງອາເບີຍ ແລ້ວກໍຂອບພະຄຸນ ແລ້ວກໍຂອບໃຈຫຼາຍໆເດີ ທີ່ວ່າໄວ້ໃຈໃຫ້ທາງເບົາຫຼ້າເປັນສະພານບຸນໃຫ້ເນາະ. ກ່ອນອື່ນເບິດ ເບົາຫຼ້າກໍບໍ່ມີຫຍັງທີ່ຕອບແທນບຸນຄຸນກັບອາເບີຍເນາະ ມີແຕ່ຄຳອວຍໄຊໃຫ້ພອນເດີ ໃຫ້ແມ່ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ ອາຍຸໝັ້ນຂວັນຍືນ ສາທຸ. ເອົາ ໝັ້ນຍືນ 100 ປີ ພີ່ນ້ອງເອີຍ. ເອົາ ກໍຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ກໍຖືວ່າໄດ້ຈ່າຍເງິນເພິ່ນແລ້ວເນາະ ສຳເລັດ ແຕ່ວ່າຍັງແຕ່ລໍການເຊັນເນາະ ລໍລາຍເຊັນ ພີ່ນ້ອງເອີຍ ກໍຊິໄດ້ເຊັນທັງສອງກ້ຳສອງຝ່າຍເນາະ. ໃນຄັ້ງນີ້ກໍດີໃຈແຫຼະ ພີ່ນ້ອງເອີຍ ດີໃຈນຳອາເບີຍ ກໍປະສົບຄວາມສຳເລັດແລ້ວເນາະ ພີ່ນ້ອງເນາະ. ປະສົບຄວາມສຳເລັດໃນການຊື້ທີ່ດິນເນາະ ແຕ່ວ່າຕໍ່ໄປກໍຊິໄດ້ລົງມືເຮັດເຮືອນເຮັດຊານ ພີ່ນ້ອງເອີຍ ໃຫ້ເພິ່ນຢູ່ເປັນຫຼັກເປັນແຫຼ່ງເນາະ ບ່າວພອນ. ໂດຍ ຢູ່ເປັນຫຼັກເປັນແຫຼ່ງ ແລ້ວກະຂາດເຫຼືອອີ່ຫຍັງກະຊ່ວຍກັນມາ ພີ່ນ້ອງເອີຍ. ຜູ້ທີ່ເຫັນຄລິບນີ້ກະຊ່ວຍທາງອາເບີຍແດ່ເດີ ລູກກຳພ້າ ພີ່ນ້ອງເອີຍ ໄດ້ສົມທົບບຸນນຳກັນ ພີ່ນ້ອງເອີຍ ເພື່ອໄດ້ມີ ເພື່ອໃຫ້ເພິ່ນເນາະ ໃຫ້ອາເບີຍໄດ້ມີບ່ອນຢູ່ບ່ອນອາໄສ ແລະ ບ່ອນຢູ່ບ່ອນທຳກິນ ພີ່ນ້ອງເອີຍ. ເອົາ ໂອເຄ ດຽວເຮົາຊິໄດ້ຖ້າເພິ່ນເຊັນກ່ອນ ພີ່ນ້ອງເອີຍ ແຕ່ວ່າຊິໃຫ້ທາງອາເບີຍມາເຊັນ ແລ້ວກະທາງບ່າວພອນ ທາງເບົາຫຼ້າເນາະ ຈະໄດ້ເຊັນເປັນຫຼັກຖານພະຍານ ພີ່ນ້ອງເອີຍ. ເອົາ ໂອເຄ ເອົາ ພີ່ນ້ອງເອີຍ ຈະໃຫ້ທາງອາເບີຍໄດ້ເຊັນຮັບກ່ອນເນາະ. ອາເບີຍ ເບີຍ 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 ເຂົ້າມາເຊັນ ເຂົ້າມາເຊັນ ໂທລະສັບເອົາໄວ້ກ່ອນເດີ. ໃຫ້ຜູ້ມອບເຊັນກ່ອນ ຜູ້ມອບ ຂອງທີ່ດິນເພິ່ນກໍເຊັນມອບ ໂດຍ ຈະໄດ້ເຊັນມອບໃຫ້ເນາະທຸກຄົນເນາະ. ນີ້ ນີ້ຄັບ. ຊິໃຫ້ທາງອາເບີຍເຊັນນະ ພີ່ນ້ອງເນາະ ເຊັນຮັບ. ເຊັນເລີຍລຸງ ເຊັນເລີຍ. ຂຽນຊື່ໃສ່ແລ້ວ ເຮົາຊິໃຫ້ຈ້ຳໂປ້ ນ້ຳແດງຢູ່ນີ້. ໂຕມີຊື່ເຊັນຢູ່ນີ້ ເຊັນ ເຊັນທີ່ບ້ານ ມາເດີ ມາເດີ ຂຽນເຈົ້າໄປ ມັນຈະຈ້ຳໂປ້ຈັກໜ່ອຍ ຈຳເປັນ ເວີຍ ໄປໂປ້ ໄປໂປ້ ໂປ້ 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 ນີ້ ເອົາ ພີ່ນ້ອງເອີຍ ໃສ່ທາງອາເບີຍແປັບໜຶ່ງ. ໄປດີກວ່າ ເນາະ ຊິໄດ້ຜ່ານກ່ອນເນາະ. ໂດຍ ໂດຍ ຜ່ານ ຜ່ານກ່ອນ ຜ່ານ ຜ່ານກ່ອນ ລະບຽບກ່ອນ ອ່ານລະບຽບກ່ອນເນາະ ພີ່ນ້ອງເນາະ. ເອົາ ອັນນີ້ກໍຂໍອະນຸຍາດນຳເນາະ ທາງທີມງານສຳພາດອາເບີຍນີ້ແຫຼະ ເພາະວ່າທາງທີມງານກໍໄດ້ຊື້ດິນຊື້ດອນເນາະ ໃຫ້ທ້າວເບີຍ. ໂດຍ ໂດຍ ຂ້າພະເຈົ້າໃນນາມຕາງໜ້າການຈັດຕັ້ງບ້ານຕາງລອຍໂຄກນີ້ ຈະໄດ້ຜ່ານໃບມອບກຳມະສິດນີ້ແຫຼະ ຫຼືວ່າໃບໂອນໃຫ້ຫຼານຊາຍນີ້ແຫຼະເນາະ. ເອົາເຂົ້າສູ່ວຽກເລີຍ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນາຖາວອນ ແຂວງສະຫວັນນະເຂດ ເມືອງຊົນນະບູລີ ບ້ານຕາງລອຍໂຄກ ໜ່ວຍ 1 ໃບມອບກຳມະສິດທີ່ດິນ ວັນທີ 26 ເດືອນ 3 2025 ໂດຍຊອງໜ້າພະຍານກົມອາຊຽນສາມຄົນດັ່ງນີ້ ໜຶ່ງ ທ້າວເຕ້ຍເນາະ ອາຍຸ 20 ປີ ຢູ່ບ້ານຕາງລອຍໂຄກ ເມືອງຊົນນະບູລີ. ສອງ ທ້າວຫຍັງ ປອງດາຍເນາະ ປອງດາຍ ອາຍຸ 20 ປີ ຢູ່ບ້ານຕາງລອຍໂຄກ ເມືອງຊົນນະບູລີ. ສາມ ທ້າວເອັມ ອາຍຸ 18 ປີ ຢູ່ບ້ານຕາງລອຍໂຄກ ເມືອງຊົນນະບູລີ. ຂໍ້ ກ ຂ້າພະເຈົ້າ ທ້າວ ສົນໄຊ ອາຍຸ 60 ປີ ສັນຊາດລາວ ປັດຈຸບັນຢູ່ບ້ານຕາກອຍໂຄກ ໜ່ວຍ 1 ເມືອງຊົນນະບູລີ ແຂວງສະຫວັນນະເຂດ ໄດ້ເຫັນດີຕົກລົງມອບທີ່ດິນຈຳນວນໜຶ່ງຕອນ ເຊິ່ງມີເນື້ອທີ່ທັງໝົດ ແຕ່ວ່າເຮົາຍັງບໍ່ທັນໄດ້ໄລ່ເນາະ ເນື້ອທີ່ນີ້ ແລະ ມີຂອບເຂດຊາຍແດນຕິດຈອດດັ່ງນີ້ ທິດເໜືອຕິດກັບດິນທ້າວ ສົນໄຊ ແມ່ນບໍ່? ແມ່ນແຫຼະ ເຈົ້າ ຍາວນີ້ 16 ແມັດ ທິດໃຕ້ຕິດກັບດິນທ້າວ ເຈົ້າຄືເກົ່າບໍ່? ແມ່ນແຫຼະ ແມ່ນແຫຼະ ທ້າວ ສົນໄຊຄືເກົ່າເນາະ ຍາວ 16 ແມັດ ທິດຕາເວັນອອກຕິດກັບດິນ ເອົາລະ ເຈົ້າຄືເກົ່າບໍ່? ຄືເກົ່າ ທ້າວ ສົນໄຊຄືເກົ່າເນາະ ຍາວ 15 ແມັດ ອັນນີ້ ທິດຕາເວັນຕົກນີ້ຕິດກັບດິນ ອັນນີ້ຕິດກັບທາງໄດ໋ບັດນີ້ນະ ຕິດກັບທາງ ຕິດກັບທາງ ຍາວ 15 ແມັດ ເນື້ອທີ່ດິນດັ່ງກ່າວນີ້ ໄດ້ມອບກຳມະສິດໃຫ້ແກ່ທ້າວເບີຍ ອາຍຸ 14 ປີ ອາຊີບເຮັດນາ ທີ່ຢູ່ປັດຈຸບັນບ້ານນາທອງ ເມືອງຊົນນະບູລີ ແຂວງສະຫວັນນະເຂດ ນັບແຕ່ວັນທີ່ໄດ້ລົງລາຍເຊັນເປັນຕົ້ນໄປ ທີ່ດິນດັ່ງກ່າວນີ້ແມ່ນຕົກເປັນກຳມະສິດໃຫ້ແກ່ທ້າວເບີຍ ເປັນເຈົ້າຂອງ ແລະ ຄຸ້ມຄອງນຳໃຊ້ ຖ້າຫາກວ່າມີພີ່ນ້ອງລູກຫຼານໃດຫາກມາທວງຖາມເອົາຄືນ ຂ້າພະເຈົ້າຜູ້ມອບຈະຂໍຮັບຜິດຊອບຕໍ່ລະບຽບກົດໝາຍຂອງບ້ານເມືອງທຸກປະການ. ດັ່ງນັ້ນຈຶ່ງໄດ້ເຮັດໃບມອບກຳມະສິດນີ້ເພື່ອເປັນຫຼັກຖານໄປນຳສະເໜີພະແນກການທີ່ກ່ຽວຂ້ອງ ຄື ຊັບສິນ, ທີ່ດິນ, ເຮືອນຫຼວງເມືອງ ຫຼື ແຂວງ ຈົ່ງໄດ້ຄົ້ນຄວ້າພິຈາລະນາຕາມທາງຄວນດ້ວຍເນາະ. ກໍຖືວ່າໝົດເນາະ ແນວນັ້ນ ມີແຕ່ເຮັດທີ່ບ້ານຕາກອຍໂຄກ ວັນທີ 26 ເດືອນ 3 2025 ພະຍານ ລາຍເຊັນພະຍານເນາະ ພະຍານທາງທ້າວເບີຍເນາະ ໜຶ່ງ ທາງບ່າວພອນເພິ່ນເນາະ ສອງ ທາງບ່າວຫຼ້າເພິ່ນເນາະ. ໂດຍ ລາຍເຊັນຜູ້ຮັບນີ້ກະທ້າວເບີຍເນາະ ຈຳໂພແດງ. ໂດຍ ລາຍເຊັນຜູ້ມອບກະທ່ານ ສອນໄຊ ຄະນະພາສີບ້ານກະສາຍສີພາງເນາະ ຫົວໜ້າໜ່ວຍກະທ່ານກະຕຸກເນາະ ບ່ອນປະຈຳການຂ້າພະເຈົ້າເອງເນາະ ມີແຕ່ຊິລົງລາຍເຊັນໄດ້ບັດນີ້ໄດ້. ໂດຍ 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 ເອົາ ພີ່ນ້ອງເອີຍ. ເອົາ ກໍຖືວ່າສຳເລັດເນາະ. ໂອເຄເນາະ ກໍສຳເລັດເປັນທີ່ຮຽບຮ້ອຍ. ເຊັນ ເຊັນຂ້າງນີ້ເດີ. ເອົາ ພີ່ນ້ອງເອີຍ ທາງບ່າວຫຼ້າ ແລະ ບ່າວພອນຈະໄດ້ ເອົາ ເຊັນລົງນາມ ພີ່ນ້ອງເອີຍ. ເອົາ ເຈົ້າ. ເອົາ ດຽວໄປເຊັນນີ້ກ່ອນ. ເອົາ ພີ່ນ້ອງ ເຊັນກ່ອນບໍ່ລະ. ເອົາ ໂອ້ ລຳບາກ ເຊັນຂ້າງເລີຍ. ອັນນີ້ບໍ່ ບໍ່ໃຊ່ ທາງບ່າວພອນເຊັນກ່ອນເນາະ ພີ່ນ້ອງເນາະ ດຽວບ່າວຫຼ້າກໍຊິເຊັນຕິດຕາມມາ. ຍັງໄດ້ສອງໃບເດ້. ໂອ້ ສອງໃບບໍ່? ສອງໃບ ໃຫ້ບ່າວເພັນ ບ່າວພອນເຊັນກ່ອນພີ່ນ້ອງ. ເລາະ ໄປໃສ ໄປໃສ ລົດອີນົກຕົວເຕ້ຍນີ້ ເລກຈັກ ເລກທາງ ເລກຈັກທາງໃດກໍ ດຽວນີ້ມີເດັກນ້ອຍເຂົາມາຈາວຂາຍແລ້ວ ໃຜຊິຊື້ໄວ້ ເພິ່ນວ່າ ຈະໃຫ້ຊື້ໄວ້ ເຂົາວ່າມັນຄືເດັກນ້ອຍ ເຂົາບັກເອັນວ່າຄື ໂທຫາດູ ຄັນວ່າໃຫ້ຊື້ໄວ້ ເຂົາຊິຊື້ໄວ້ໃຫ້ ຫຼືວ່າໃຫ້ຊິເຈົ້າມາເບິ່ງ. ເອົ້າ ພີ່ນ້ອງເອີຍ ກໍໄດ້ເຊັນເປັນທີ່ຮຽບຮ້ອຍເນາະ ແລ້ວກໍຊິໄດ້ ເຂົາມາຈາວຮອດເຮືອນແລ້ວ ມື້ກີ້ນີ້ ຂ້ອຍບໍ່ໄດ້ຢູ່ ດຽວ ມີແຕ່ເຮົາຊິລົງອັນນີ້ເນາະ ເຂົາບໍ່ຢາກໄດ້ ຫາກວ່າຢ້ານວ່າເຈົ້າຢາກເຫັນລົດ ຄ່າທຳນຽມ ເຮົາຊິໄດ້ເອົານຳໄດ້ນີ້ໄດ້ ຄ່າທຳນຽມ ເອົາໂທຫາດູ ບໍ່ວ່າຫຍັງ ກັນວ່າ ຊິໄດ້ເອົານຳ ໂດຍ ໂດຍ ຢູ່ໃນກໍບໍ່ຫຼາຍ ເບາະແສເຂົາວ່າຄື ເຂົາບັກເອັນ 6 ແສນ ເຮົາຊິໄດ້ເອົານຳ ຜ່ານມາ ເອົາ ບໍ່ຮອນ ອັນ ກໍເສຍຄ່າທຳນຽມການວັດແທກ ການວັດແທກ ເສຍຄ່າທຳນຽມການວັດແທກເນາະ ຮັບຕາ ຮັບຕາໃນບ້ານ 6 ແສນ ທາງເຮົາກໍຊິໄດ້ ລວມກັບບ່າວຫຼ້າອີກ. ໂດຍ ແມ່ນແຫຼະ. ວ່າກໍຊິເອົາເງິນທາງແມ່ຕູ້ຫັ້ນແຫຼະເນາະ. ແມ່ຕູ້ ແມ່ຕູ້ທາງ USA ກໍຄົນລະ 300,000 ເນາະ. ຄົນລະ 300,000 ເນາະ ພີ່ນ້ອງເນາະ. ເພື່ອບໍ່ເປັນການເສຍເວລາ. ເອົາ ກ່ອນອື່ນເບິດກໍຕ້ອງຂອບຄຸນນຳແມ່ຕູ້ຈາກ USA ພີ່ນ້ອງເອີຍ ໂດຍ ທີ່ມີຫຸ້ນສ່ວນໃນຄັ້ງນີ້ເນາະ. ຂໍໃຫ້ເພິ່ນຈົ່ງມີແຕ່ສຸຂະພາບອັນແຂງແຮງ ພີ່ນ້ອງເອີຍ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ຕູ້ເດີ. ສາທຸ ບຸນຄຸນນຳ ພີ່ນ້ອງເອີຍ. ທາງບ່າວຫຼ້າກໍຈະໄດ້ມອບອັນເງິນໃນສ່ວນຂອງແມ່ຕູ້ໃຫ້ສົມທົບໃນຄັ້ງນີ້ເນາະ, ກໍມີຜູ້ໃຫຍ່ຫຼາຍໆຄົນ ພີ່ນ້ອງເອີຍ ທີ່ໄດ້ສົມທົບມາທາງອັນຊ່ອງບ່າວພອນແດ່ ບ່າວຫຼ້າແດ່ ພີ່ນ້ອງເອີຍ. ເອົ້າ ໂອເຄ ເຮົາຈະໄດ້ຈ່າຍໃນການສົມທົບໃຫ້ທາງນາຍບ້ານເລີຍເນາະ. ຄ່າທຳນຽມ ພີ່ນ້ອງ. ຄ່າທຳນຽມ ພີ່ນ້ອງເອີຍ. ຄ່າທຳນຽມວັດແທກ ຄ່າຮັກສາ 300,000 ກໍເປັນເງິນຂອງແມ່ຕູ້ເພິ່ນເນາະ. ໂດຍ ໂດຍ ໂດຍ. ຊຶ່ງເຮົາກໍຊິໄດ້ຫາລົດຄູໂບຕ້າ ນີ້ເນາະ. ຄ່າທຳນຽມກໍເປັນເງິນຂອງແມ່ຕູ້ເນາະ ພີ່ນ້ອງເອີຍ ຈາກອັນ USA ພີ່ນ້ອງເອີຍ. ນີ້ເປັນອີກ 300,000 ພີ່ນ້ອງ. ເອົາ ໂອເຄ ເອົາໄວ້ເລີຍ. ໂດຍ ໂດຍ. ເອົາ ນາຍບ້ານຮັບມອບເລີຍ. ເອີ ເອົາ ເອົາ ພີ່ນ້ອງເອີຍ ກໍຈະໄດ້ມອບໃຫ້ທາງເພິ່ນ ພີ່ນ້ອງເອີຍ. ເອົາ ກາບ ຢ່າຫຍໍ້ລະເດ້. ຢ່າ ໄວ້ຢ່າງນີ້ ໄວ້ອັນນີ້ແຫຼະ ໄວ້ ໂອ້ ໄດ້ແລ້ວ ຮັບເຄິ່ງໜຶ່ງເລີຍ. ເອົາ ຢ່າເຮັດມັນອັນນັ້ນຫຼາຍ. ບໍ່ຮີດ ບໍ່ຮີດນະ. ດຽວຊິຖືໄວ້ໃຫ້ ດຽວຊິຖ່າຍເປັນອັນນັ້ນໃຫ້ເດີ. ໃຫ້ເຈົ້າຖືໄວ້ ຊິຖ່າຍເປັນອັນໃບສຳຮອງໄວ້ໃຫ້ເນາະ. ເນາະ ພີ່ນ້ອງເນາະ ກໍຈະຖືໄປເກັບໄວ້ໃຫ້ເພິ່ນເນາະ ແລ້ວກໍຊິຖ່າຍເປັນເອກະສານແບບວ່າສຳຮອງ ໃຊ້ຊົ່ວຄາວກ່ອນ. ພີ່ນ້ອງເອີຍ ນີ້ເນາະ ບ່າວຫຼ້າກໍຈະເກັບໄວ້ໃຫ້ເພິ່ນຢ່າງດີ ພີ່ນ້ອງເອີຍ. ດຽວໄວ້ໃນສະບັບອັນທີ່ດິນເລີຍ ພີ່ນ້ອງເອີຍ. ດຽວໆ ອັນດຽວຖ່າຍຮູບກັນກ່ອນ. ເອົາ ໂອເຄ ຖ່າຍຮູບເງິນກ່ອນ. ເອົາ ພີ່ນ້ອງເອີຍ ໂອເຄເນາະ ທຸກຄົນເນາະ ກໍເປັນການຊື້ດິນກັບປະສົບຄວາມສຳເລັດເນາະ ເປັນທີ່ຮຽບຮ້ອຍເນາະ. ກ່ອນອື່ນເບິດກໍຕ້ອງຂອບໃຈທາງນາຍບ້ານສູ່ຜູ້ສູ່ຄົນເນາະເດີ. ຂອບໃຈເດີທາງນາຍບ້ານ. ເອົາ ຂອບໃຈຫຼາຍໆ. ໂດຍ ໃຫ້ຢູ່ດີມີແຮງຄືກັນເດີ. ເອົາ ພີ່ນ້ອງ ກໍເປັນການຊ່ວຍເຫຼືອກັນເດີ. ຈັກເຮັດຈັ່ງໃດພີ່ນ້ອງເອີຍ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍເປັນຄລິບທີ່ຊື້ດິນພີ່ນ້ອງເອີຍ ກໍປະສົບຄວາມສຳເລັດເນາະ ໃນການຊື້ດິນ ກໍໃຫ້ນ້ອງເພິ່ນຢູ່ເປັນຫຼັກເປັນແຫຼ່ງເນາະພີ່ນ້ອງເອີຍ. ຕໍ່ໄປກໍບ່າວຫຼ້າກໍຈະໄດ້ອັນໄປເບິ່ງທີ່ດິນອີກລອບໜຶ່ງ ແລ້ວກໍເປັນການເບີກທີ່ດິນເນາະ. ແມ່ນໆ. ໂດຍ ແລ້ວກໍປັບປຸງທີ່ດິນ ເພື່ອຈະໃຫ້ທາງນ້ອງອາເບີຍໄດ້ໃຊ້ສອຍທີ່ດິນເນາະ ໄດ້ເປັນດິນປຸກສ້າງ ຈະໃຫ້ເພິ່ນຢູ່ຫັ້ນກ່ອນພີ່ນ້ອງເອີຍ. ເອົາ ໂອເຄເນາະທຸກຄົນ ບໍ່ມີຫຍັງຫຼາຍ ຄລິບນີ້ກະຊິໄດ້ຈົບກ່ອນພີ່ນ້ອງເອີຍ. ຕິດຕາມຄລິບຕໍ່ໄປເນາະພີ່ນ້ອງເອີຍ ເຮົາກໍຈະໄດ້ໄປບຸກເບີກທີ່ດິນໃຫ້ທາງນ້ອງເພິ່ນພີ່ນ້ອງເອີຍ. ເອົາ ໂອເຄ ພໍ້ກັນຄລິບຕໍ່ໄປເນາະ ບາຍບາຍເດີ. ເອົາ ສະບາຍດີ. ໂດຍ ສະບາຍດີຈ້າ.